ແຂວງຫຼວງນ້ຳທາ ອະນຸມັດໂຄງການຂຸດຄົ້ນແຮ່ກວາດຢູ່ສອງບ້ານ, ເນື້ອທີ່ 8 ເຮັກຕາ, ໄລຍະ 5 ປີ. ຂ່າວສານປະເທດລາວລາຍງານວ່າ ວັນທີ 15 ພຶດສະພາ 2025 ແຂວງຫຼວງນ້ຳທາ ໄດ້ເຊັນອະນຸມັດໂຄງການຂຸດຄົ້ນແຮ່ກວາດ ຢູ່ບ້ານສັງແຫນ ແລະ ບ້ານລ່ອງແຄນ ເມືອງນາແລ ແຂວງຫຼວງນ້ຳທາ, ຕາງໜ້າໂດຍທ່ານ ໄຊສົມພອນ ຫຼ້າສຸກັນ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ເຂົ້າຮ່ວມໂດຍທ່ານ ປະສຸລິວັນ ພົມມະຈິດ ຮັກສາການຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງ, ທ່ານ ທຳມະວົງ ບຸນຖາວອນ ຮັກສາການເຈົ້າເມືອງນາແລ ແລະ ທ່ານ ອະນຸວົງ ແກ້ວພິລາ ອຳນວຍການບໍລິສັດນຸວົງຂາເຂົ້າຂາອອກຈຳກັດຜູ້ດຽວ, ທ່ານ ຈັນແພງ ຕາສີຫາລາດ ອຳນວຍການບໍລິສັດພັດທະນາຫີນກາວວຽງຈັນຈຳກັດ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ນາງ ສົມສີ ແກ້ວປະເສີດ ຫົວໜ້າຂະແໜງສົ່ງເສີມການລົງທຶນ ພະແນກແຜນການ ແລະ ການລົງທຶນ ໃຫ້ຮູ້ວ່າ ໂຄງການຂຸດຄົ້ນແຮ່ກວາດຢູ່ບ້ານສັງແຫນ ແລະ ບ້ານລ່ອງແຄນ ເມືອງນາແລ ແຂວງຫຼວງນ້ຳທາ ອະນຸມັດໃຫ້ສອງບໍລິສັດຄື ບໍລິສັດນຸວົງຂາເຂົ້າຂາອອກຈຳກັດຜູ້ດຽວ ແລະ ບໍລິສັດພັດທະນາຫີນກາວວຽງຈັນຈຳກັດ ໃນເນື້ອທີ່ຂຸດຄົ້ນບໍລິສັດລະ 4 ເຮັກຕາ, ມູນຄ່າການລົງທຶນໂຄງການລະ 3 ຕື້ກວ່າກີບ, ທຶນໝູນວຽນ 372 ລ້ານກວ່າກີບ. ທັງສອງໂຄງການແມ່ນມູນຄ່າດຽວກັນ, ອາຍຸສຳປະທານກຳນົດເວລາ 5 ປີ, ນັບແຕ່ມື້ເຊັນສັນຍາເປັນຕົ້ນໄປ, ເຊິ່ງເປັນການລົງທຶນຂອງເອກະຊົນທີ່ເປັນຄົນລາວ ແລະ ຈະນຳສົ່ງໄປປຸງແຕ່ງຢູ່ແຂວງອຸດົມໄຊ, ໂດຍມີຊາຍແດນຕິດຈອດກັບບ້ານພູລາດ ແລະ ບ້ານນ້ຳກວາງ ເມືອງຮຸນ ແຂວງອຸດົມໄຊ.